ດີ ອາຈານຈັນທະວອນ ແລະ ອ້າຍເອື້ອຍນ້ອງໝູ່ເພື່ອນທັງໝົດເນາະ. ຂ້າພະເຈົ້າ ພອນວິສຸດ ສອວັນດີ ວັນນີ້ຈະມາອະທິບາຍບົດຝຶກຫັດຂອງຂໍ້ 4 ເນາະ ເຊິ່ງເປັນບົດເສັງກາງພາກ. ໂດຍເນາະ ອັນນີ້ຄຳຖາມທີ່ອາຈານໃຫ້ມາເນາະ ໃຫ້ບັນທຶກລາຍການເຄື່ອນໄຫວຂອງທະນາຄານທຸລະກິດ A ພາຍໃນເດືອນ 12 2017 ລາຍລະອຽດມີດັ່ງນີ້ເນາະ. ຕົວນີ້ຊິເປັນຕາຕະລາງທີ່ວ່າລາຍການກ່ອນການປັບປຸງເນາະ ຊິມີປະມານນີ້. ອັນນີ້ເນາະ ອັນນີ້ໂຕແປດລາຍການນີ້ແມ່ນລາຍການເພິ່ນໃຫ້ເຮົາປັບປຸງເນາະ ໂດຍເພິ່ນໃຫ້ຂໍ້ມູນເພີ່ມເຕີມມາປະມານນີ້ວ່າ ຮູ້ວ່າການຄິດໄລ່ອາກອນຫັ້ນນະ ແມ່ນຄ່າໂຄສະນາຫັ້ນນະ ອະນຸຍາດໃຫ້ໄລ່ແຕ່ 0.5% ຂອງທຸລະກິດ ຂອງລາຍຮັບທຸລະກິດທັງໝົດປີນະ ແລ້ວກະທະນາຄານເສຍອາກອນຫັ້ນແມ່ນ 24% ແຕ່ວ່າມອບລ່ວງໜ້າໄປແລ້ວ 20,000 ກີບ ຖ້າມີມອບຕື່ມແມ່ນມອບເຂົ້າບັນຊີງົບປະມານແຫ່ງຊາດເນາະ. ທະນາຄານມີການຄິດໄລ່ກຳໄລ ມີກຳໄລສະສົມຍ້ອນລົງມາເນາະ ຈາກປີ 2016 ຫັ້ນ 6,000 ກີບ. ທະນາຄານແບ່ງຜົນໄດ້ຮັບໃນປີເຂົ້າການຕ່າງໆ ດັ່ງລາຍລະອຽດດັ່ງນີ້ເນາະ ຕາມສັດສ່ວນທີ່ເພິ່ນໃຫ້ເນາະ. ວຽກໃຫ້ເຮັດກໍຄືປັບປຸງບັນຊີ ກໍຄືປິດບັນຊີຫັ້ນແຫຼະ ແລ້ວກໍປິດບັນຊີແບ່ງປັນຜົນໄດ້ຮັບປະຈຳປີ 2017 ຫັ້ນເນາະ. ເຮົາມາເຂົ້າຫ້ອງປິດບັນຊີກັນ ຫ້ອງປັບປຸງກັນເລີຍ. ໂອເຄ ປັບປຸງກໍຄືວ່າປັບປຸງດອກເບ້ຍຄ້າງຈ່າຍຈາກເງິນຝາກປະຢັດຂອງທະນາຄານ B ເປັນລາຍຈ່າຍໃນເດືອນ. ຮູ້ວ່າທະນາຄານ B ນະ ເປີດບັນຊີວັນທີ 10 ເດືອນ 12 2017 ເນາະ ຫາມື້ປິດຫັ້ນນະ ພໍດີເປັນ 22 ວັນເນາະ ຈຳນວນເງິນ 900,000 ເນາະ. ໄລຍະເປີດຫັ້ນກໍບໍ່ມີການເຄື່ອນໄຫວຫຍັງເນາະ ອັດຕາດອກເບ້ຍແມ່ນ 2% ເຮົາກໍເອົາ 900,000 ຄູນໃຫ້ 2% ຄູນໃຫ້ຈຳນວນວັນ ແລ້ວກໍຫານ 365 ວັນ ໄດ້ 1,085 ກີບນີ້ເນາະ. ເຮົາກໍມາບັນທຶກເປັນລາຍຈ່າຍ ລາຍຈ່າຍຄ້າງຈ່າຍ ອັນນີ້ກໍດອກເບ້ຍຄ້າງຈ່າຍເນາະ. ສັງເກດລາຍຈ່າຍມັນຊິເພີ່ມຂຶ້ນ ມີການຈ່າຍທີ່ເພີ່ມຂຶ້ນທີ່ເບື້ອງນີ້ເນາະ ແລ້ວກໍຕິດພັນກັບບັນຊີກ່ຽວພັນເພິ່ນນີ້ເນາະ. ແລ້ວຂໍ້ 2 ຫັກຄ່າຫຼຸດຫ້ຽນເຄື່ອງຈັກຮັບເງິນຈຳນວນ 12,000 ກີບ ຈຳນວນເດືອນ 12 ຈຳນວນ 4,000 ກີບເນາະ. ເຮົາກໍມາລົງຄ່າຫຼຸດຫ້ຽນ ຫັກຄ່າຫຼຸດຫ້ຽນນີ້ເນາະ ຈາກເຄື່ອງຈັກຮັບໃຊ້ຫ້ອງການ ແລ້ວກໍລາຍຈ່າຍເນາະ 4,000 ນີ້. ຂໍ້ 3 ຄາດຄະເນຄ່າໂທລະສັບປະຈຳເດືອນ 12 ຈະເພີ່ມຂຶ້ນ 10% ຈາກເດືອນ 11 ເນາະ ເດືອນ 11 ຫັ້ນ 1,000 ກີບ ເພີ່ມຂຶ້ນ 10% ກໍ 100 ເນາະ ບວກກັນກໍ 100 1,100 ເນາະ. ເຮົາກໍບັນທຶກລາຍຈ່າຍຄ່າໂທລະສັບເນາະ ອັນນີ້ກໍຄ່າໂທລະສັບເນາະ. ແບ່ງສ່ວນລາຍຈ່າຍລ່ວງໜ້າ ຄ່າປະກັນໄພລົດໃຫຍ່ ເປັນລາຍຈ່າຍໃນເດືອນ ຮູ້ວ່າວັນທີ 1 ເດືອນ 12 2017 ຈ່າຍລ່ວງໜ້າໄປແລ້ວ 24,000 ເຮົາກໍມາ 24 ມາຫານໃຫ້ເດືອນ ຫານ 12 ເດືອນກໍ 2,000 ເນາະ ກໍບັນທຶກລາຍຈ່າຍ ຈ່າຍລ່ວງໜ້າເນາະ ຄ່າປະກັນໄພຫັ້ນ ຕົວນີ້ກໍແມ່ນປະກັນໄພ ຄ່າປະກັນໄພລ່ວງໜ້າຫັ້ນເນາະ. ບາດນີ້ເຮົາມາບັນທຶກ ເຮົາມາປັບປຸງລາຍຮັບເນາະ ລາຍຮັບກະເວລາຮັບເຂົ້າກະນີ້ ຈົດມີເນາະ ຕາມດ້ວຍບັນຊີທີ່ກ່ຽວພັນກັນຫັ້ນ. ຂໍ້ 5 ປັບປຸງດອກເບ້ຍຄ້າງຮັບຈາກສິນເຊື່ອເພື່ອເຄຫະສະຖານ ເປັນລາຍຮັບໃນເດືອນຈຳນວນ 8,000 ກີບເນາະ ເລີຍບັນທຶກເຂົ້າເນາະ ລາຍຮັບ ແລ້ວກະດອກເບ້ຍຈາກສິນເຊື່ອເພື່ອເຄຫະສະຖານ 8,000 ເນາະ. ປັບປຸງດອກເບ້ຍຄ້າງຮັບຈາກສິນເຊື່ອເພື່ອຂາຍເປັນລາຍຮັບໃນເດືອນ 9,000 ກີບເນາະ 9,000 ກີບ ເຮົາກະບັນທຶກລາຍຮັບ ແລ້ວກະດອກເບ້ຍຄ້າງຮັບຈາກຫຼັກຊັບເພື່ອຂາຍ 9,000. ຂໍ້ 7 ແບ່ງສ່ວນລາຍຮັບລ່ວງໜ້າຄ່າເຊົ່າເຄື່ອງຈັກນັບເງິນເນາະ ຮູ້ວ່າຮັບໄປແລ້ວ ລ່ວງໜ້າໄປແລ້ວ 60,000 ຕັ້ງແຕ່ວັນທີ 1 ເດືອນ 10 2017 ສິ້ນສຸດສັນຍານີ້ແມ່ນມື້ນີ້ເນາະ 30 ເດືອນ 9 2019 ເນາະ 2017 2019 ກໍ 2 ປີເນາະ ຖືກ ເຮົາກໍເອົາມາແບ່ງສ່ວນ 60,000 ຫານໃຫ້ 2 ປີເນາະ ຫຼືວ່າ 24 ເດືອນ ກໍຊິໄດ້ຢູ່ 2,500 ບັນທຶກລາຍຮັບ ແລ້ວກໍລາຍຮັບຄ່າເຊົ່າຮັບລ່ວງໜ້ານີ້ ຮັບລ່ວງໜ້ານີ້ເນາະ ອັນນີ້ຄືກັນເນາະ ຄ່າເຊົ່າຈາກເຄື່ອງກວດເງິນເນາະ ເງິນປອມ ຮັບລ່ວງໜ້າໄປແລ້ວ 12,000 ກີບເນາະ ຕໍ່ປີ ເຮົາກໍມາຫານໃຫ້ 1 ປີຫັ້ນ 12 ເດືອນຫັ້ນ ກໍໄດ້ເທົ່ານີ້ ບັນທຶກເຂົ້າໄປ ລາຍຮັບ ຮັບລ່ວງໜ້າເນາະ ແລ້ວກໍຕົວນີ້ຄ່າເຊົ່າລ່ວງໜ້າເນາະ ໂອເຄ ອັນນີ້ກໍຊິແມ່ນການປັບປຸງເນາະ. ບາດນີ້ເຮົາມາປິດບັນຊີ ປິດບັນຊີເອົາຂໍ້ມູນມາຈາກໃສ? ປິດບັນຊີເອົາຂໍ້ມູນມາຈາກຫຼັງການປັບປຸງເນາະ ນັ້ນເຮົາມາຫ້ອງນີ້ກ່ອນ ເພື່ອວ່າຈະໄດ້ຂໍ້ມູນຫຼັງການປັບປຸງ ແລ້ວຄ່ອຍໄປໄລ່ຄືນອີກເນາະ. ຕົວນີ້ແມ່ນກ່ອນການປັບປຸງ ແມ່ນບົດໂຈດທີ່ໃຫ້ມາຫັ້ນ ຫຼັງການປັບປຸງກໍແມ່ນຕົວທີ່ເຮົາປັບປຸງກັນເມື່ອກີ້ນີ້ ແປດລາຍການ ເອົາມາຫຍິບໃສ່ເນາະ. ແລ້ວຕົວນີ້ແມ່ນລາຍການປັບປຸງ ກໍຊິແມ່ນເອົາສອງຫ້ອງນີ້ບວກກັນ ຖ້າຕົວໃດຢູ່ເບື້ອງດຽວກັນ ຄືຕົວນີ້ເນາະ ຄືມີກັບມີ ອັນນີ້ກັບນີ້ນີ້ ກໍແມ່ນກໍບວກກັນເປັນ 20,000 ບວກກັນໄດ້ເນາະ. ຄືໂຕນີ້ ໂຕໃດທີ່ວ່າຢູ່ອັນໜຶ່ງຢູ່ນີ້ ນີ້ ອັນນີ້ມີເນາະ ເຮົາກໍໄດ້ມາລົບກັນເນາະ ໄລ່ຕາມນັ້ນ. ຫຼັງຈາກໄດ້ຫ້ອງນີ້ແລ້ວ ເຮົາກັບມາປິດບັນຊີເນາະ ກອບເອົາລາຍຈ່າຍທັງໝົດ ລາຍຮັບທັງໝົດເນາະ ຫຼັກ 5 ຫຼັກ 4 ກັບມາຫ້ອງປິດບັນຊີອີກເທື່ອໜຶ່ງ ນີ້ເນາະ. ເວລາປິດບັນຊີລາຍຮັບ ມັນກໍຊິປິ່ນມາຢູ່ນີ້ເນາະ ລ່າງເດ້ ລ່າງລົງຄູ່ກັບອັນບັນຊີລາຍງານຜົນໄດ້ຮັບ ລວມກັນອອກມາເນາະ ໄດ້ເທົ່ານີ້ ມາລົງຄູ່ກັນ 144,500 ໂຕນີ້ຄືກັນ ລາຍຈ່າຍ ລາຍຈ່າຍກໍມາລ່າງ ກໍມາປິ່ນກັນໄດ້ລົງຄູ່ກັບລາຍຮັບໃນປີນີ້ເນາະ ຜົນໄດ້ຮັບໃນປີນີ້ ຊ້ຳກັນອອກມາໄດ້ເທົ່ານີ້ ເຫັນບໍ່? ໂຕນີ້ມາຄິດໄລ່ອາກອນກຳໄລ ອາກອນກຳໄລມັນໄລ່ຈັ່ງໃດເນາະ? ປົກກະຕິແລ້ວເຮົາກໍໄລ່ໄດ້ເລີຍແຫຼະ ເອົາລາຍຮັບລົບໃຫ້ລາຍຈ່າຍເນາະ ລາຍຮັບລົບໃຫ້ລາຍຈ່າຍ ແລ້ວກໍເອົາມາຄູນໃຫ້ອັດຕາສ່ວນເປີເຊັນເລີຍ. ແຕ່ວ່າໃນບົດໂຈດເພິ່ນໄປບອກມາວ່າ ຄ່າໂຄສະນານີ້ນະ ເພິ່ນໃຫ້ແຕ່ 0.5% ຂອງລາຍຮັບທັງໝົດເນາະ ຈະບໍ່ໄດ້ຮັບຮູ້ເອົາໂຕນີ້ເນາະ ເຮົາກໍໄດ້ມາປັບປຸງລາຍຈ່າຍໜ້ອຍໜຶ່ງເນາະ ເພື່ອວ່າໄລ່ອາກອນໃຫ້ເພິ່ນ ແຕ່ວ່າລາຍຈ່າຍຕົວຈິງເຮົາກະແມ່ນໂຕນີ້ຫັ້ນແຫຼະ ແຕ່ວ່ານີ້ລາຍໃຫ້ອາກອນເພິ່ນ ເຮົາກໍມາເລີຍເອົາ ມາໄລ່ກ່ອນວ່າ ໂຕນີ້ເນາະ 0.5 ຈາກລາຍຮັບນີ້ມັນຈະຖືກເທົ່າໃດເນາະ 0.5 ຈາກລາຍຮັບຖືກເທົ່ານີ້ 723 ອັນນີ້ມາລົບອອກເດ້ ລົບໂຕ 5,000 ອອກ ເອົາ 0.5 ຫັ້ນໄປແທນເນາະ ໄດ້ເທົ່ານີ້. ນີ້ ໂຕນີ້ແມ່ນໂຕທີ່ເຮົາຈະໄປຄິດໄລ່ອາກອນກຳໄລມາຄູນໃຫ້ 24% ນີ້ 0.2 ນີ້ແຫຼະ 24 ນີ້ແຫຼະ ໄດ້ເທົ່ານີ້ເນາະ ກໍຊິເປັນອາກອນເນາະ ອາກອນເນາະ ຄືໃນບົດໂຈດຫັ້ນເພິ່ນວ່າ ຄັນມີເພີ່ມເກີນໂຕ 20,000 ທີ່ເພິ່ນຈ່າຍລ່ວງໜ້າຫັ້ນນະ ກໍມອບເພີ່ມເນາະ ມອບເພີ່ມເຂົ້າຄັງເງິນ. ແຕ່ວ່າໂຕນີ້ກໍລະນີມັນບໍ່ຮອດ ມັນເປັນການຈ່າຍຫຼຸດ ເຮົາກໍເອົາມານີ້ລ້າງໂຕລ່ວງໜ້າເຮົານີ້ເນາະ ເອົາໄປລ້າງຕ່າງຫາກພຸ້ນແຫຼະ 20,000 ແຕ່ວ່າເຮົາກໍຈົດເຂົ້າມາໄວ້ລ່ວງໜ້ານີ້ເນາະ ຊິໄລ່ອາກອນນີ້ເນາະ. ອັນນີ້ມາລ້າງອາກອນອອກ ລ້າງອາກອນກໍມາລ້າງເນາະ ຜົນໄດ້ຮັບໃນປີ ລ້າງ ປີ້ນມາໃສ່ເບື້ອງນີ້ ແຕ່ອ່ອນທີ່ເບື້ອງນີ້ ອັນນີ້ລ້າງອອກເນາະ ລ້າງອອກ. ບາດນີ້ມັນຈະໄດ້ມາເປັນ ບາດນີ້ມາໂອນບັນຊີ ລໍເຂົ້າເປັນລໍຖ້າຮັບຮອງ. ໂຕນີ້ຄືກຳໄລສຸດທິເນາະ ຄືເອົາລາຍຈ່າຍ ເອົາລາຍຮັບລົບລາຍຈ່າຍ ແລ້ວກໍລົບອາກອນໂຕເຮົາໃຫ້ຄັງເງິນເມື່ອກີ້ນີ້ເນາະ ໂອນ ເອົາໄປ ໂຕທີ່ເຮົາເຂົ້າມອບເຂົ້າໂຕນີ້ເນາະ ລ່ວງໜ້ານີ້ເນາະ ແລ້ວໂຕນີ້ແມ່ນຍອດຍົກມາຈາກປີ 2016 ກຳໄລມາຈາກພຸ້ນເນາະ ມາບວກກັນໄດ້ເທົ່ານີ້. ບາດນີ້ເຮົາກໍມາລ້າງເດີ້ ບາດນີ້ເອົາໂຕສຳຮັບຮອງນີ້ເນາະ ມາຢາຍເຂົ້າແຕ່ລະອັນຕາມສັດສ່ວນ. ເຮົາກໍເອົາໂຕ 10% ມາຄູນໃຫ້ ຄືແມ່ນຕົກເທົ່າໃດກໍຢາຍລົງມາເນາະ ຕາມນີ້. ບາດນີ້ເຮົາມາຫ້ອງໃດຕໍ່? ບາດນີ້ນະ ເຮົາມາຫ້ອງ ໄປຫ້ອງໃບດຸນດ່ຽງກ່ອນຊະ. ຫ້ອງໃບດຸນດ່ຽງ ລາຍການກວດນັບນີ້ໄດ້ຈາກໃສ? ຫ້ອງໃບດຸນດ່ຽງກໍຄືເອົາລາຍການທີ່ປິດບັນຊີຫັ້ນນະ ມາຫຍິບໆໃສ່ຕາມນີ້ເນາະ ບວກກັນ. ໂຕນີ້ແມ່ນຍອດເຫຼືອ ກໍຄືຫາກຄົບກັນ ໂຕໃດທີ່ຢູ່ເບື້ອງມີນຳກັນກໍບວກເຂົ້າກັນ ຄືສອງຫ້ອງທີ່ເຮົາໄລ່ຫັ້ນແຫຼະເນາະ. ໂຕໃດເປັນໜີ້ມີຢູ່ເບື້ອງນັ້ນກໍລົບກັນຕາມນັ້ນເນາະ ຊິໄດ້ເທົ່ານີ້ ຂອງຍອດເຫຼືອ. ບາດນີ້ເຮົາມາໄລ່ຊັບສົມບັດເຮົານີ້ເນາະ. ຊັບສົມບັດເຮົາກໍເອົາມາຈາກຫ້ອງຍອດເຫຼືອຫັ້ນແຫຼະ ຂໍ້ມູນໄລ່ຫັ້ນນະ ຍອດເຫຼືອ. ເຮົາກໍມາເອົາໂຕຫຼັກໜຶ່ງນີ້ມາໄລ່ໂຕນີ້ເນາະ ເປັນຕິດລົບຍ້ອນວ່າເປັນຄ່າລຸນຮຽນໂຕນີ້ນະ. ໂຕນີ້ຫັ້ນແມ່ນໜີ້ສິນເນາະ ໃຜເອົາຫຼັກສອງມາໄລ່ ທຶນຕົວເອງກໍຫຍິບເອົາແຕ່ຫຼັກສາມມາໂຮມກັນເນາະ ລວມກັນອອກມາ ຊ້ຳອອກມາ ຊິໄດ້ແນວນີ້ ສອງຫ້ອງນີ້ເນາະ ສອງຫ້ອງນີ້ບວກກັນເນາະ ຕ້ອງເທົ່າກັບຫ້ອງຊັບສິນເນາະ. ໂອເຄ ກໍຊິປະມານນີ້. ນີ້ເຮົາມາໄລ່ ເຮັດໃບຫຍັງບາດນີ້ ເຮັດໃບລາຍງານຜົນໄດ້ຮັບແບບພື້ນຖານເນາະ. ກະເອົາແຕ່ຫຼັກສີ່ກັບຫຼັກຫ້າເນາະ ຫຍິບມາຈາກໂຕໃບດຸນດ່ຽງເຮົານີ້ເນາະ. ແຕ່ໂຕນີ້ເອົາມາຈາກຫ້ອງອັນນັ້ນເດີ້ ໂຕນີ້ເອົາມາຈາກຫ້ອງອັນກວດນັບເນາະ ຫ້ອງປິດບັນຊີນີ້ເນາະ. ໂອ້ ບໍ່ແມ່ນຫ້ອງຍອດເຫຼືອເດີ້ ເພາະວ່າເຮົາລົບໄປແລ້ວເດ້ ເອົາຫ້ອງໂຕນີ້ ເອົາຫ້ອງປິດບັນຊີນີ້ມາຄິດໄລ່ ເພາະວ່າຖ້າມາເອົາຢູ່ນີ້ມັນຈະບໍ່ມີເນາະ ເພາະເຮົາຫັກຍອດກັນແລ້ວນີ້ ເອົາຫ້ອງນີ້ ເອົາມາຫຍິບໆໃສ່ ກະຊິປະມານນີ້ ບວກຫຼັກສີ່ອອກມາ ບວກຫຼັກຫ້າອອກມາ ລົບກັນ ເປັນຄ່າບວກ ຖືວ່າມີກຳໄລເນາະ 37,213. ບາດນີ້ເຮົາມາແຍກເຮັດເປັນໃບລາຍງານຊັບສົມບັດແບບລາຍລະອຽດໜ້ອຍໜຶ່ງເນາະ. ໂຕນີ້ກະຄືເຮົາໄລ່ໂຕແບບພື້ນຖານຫັ້ນແຫຼະ ຕ່າງແຕ່ວ່າເຮົາມາບອກລາຍລະອຽດວ່າມັນມາຈາກໃສ ມາຈາກອັນລາຍຮັບ ອັນນີ້ມາຈາກອັນ ກ່ອນຊິໄດ້ໂຕນີ້ມາຈາກໂຕໃດໂຮມກັນແດ່ເນາະ. ກໍຄືໂຕນີ້ເນາະ ເງິນສົດທີ່ຖືວ່າເປັນເງິນສົດມີເທົ່າໃດ ມີເທົ່ານີ້ເນາະ ມາຈາກໃສເນາະ. ເຮົາກໍມາລອງເບິ່ງດູວ່າມາຈາກໂຕນີ້ແທ້ບໍ່. ນີ້ເດ້ເນາະ ນີ້ເງິນສົດຫ້ອງນີ້ໄປບໍ່ ມາຈາກຫ້ອງນີ້. ກັບມາ ບາດນີ້ກັບມາເບິ່ງ ຍັງຢູ່ຫຼັກໜຶ່ງເນາະ. ນີ້ຄືກັນ ເຮົາກໍໄປໄລ່ກວດມາວ່າແຕ່ລະອັນມີຫຍັງແດ່ ບວກກັນອອກມາໃຫ້ເພິ່ນເນາະ. ນີ້ຄືກັນ ມີເທົ່າໃດ ໂຕນີ້ເທົ່າໃດ ເງິນກູ້ຢືມບໍ່ ເງິນຫຍັງລ່ວງໜ້ານີ້ມາເນາະ ປະເພດນີ້ມາບວກກັນເນາະ ມາຈາກສອງລາຍການອັນນີ້ເນາະ ຄືກັນ. ເບິ່ງຂໍ້ຍ່ອຍຍິບຍ່ອຍແຕ່ລະອັນເນາະ ແລ້ວກໍມັນໄດ້ໂຕນີ້ໂຕນີ້ມາເນາະ ຕາມຂໍ້ຍ່ອຍຫັ້ນ ມາລວມກັນທັງໝົດ ນີ້ເປັນໃບສະຫຼຸບຊັບສົມບັດຂອງຊັບສິນເນາະ. ນີ້ມາລາຍລະອຽດຂອງໜີ້ສິນ ແລະ ສະຫຼຸບຊັບສົມບັດຂອງໜີ້ສິນກັນເນາະ. ກໍເອົາຫຼັກສອງຫຼັກສາມມາ ອັນນີ້ກໍໄປເບິ່ງເນາະ ຫຼັກສອງ ຫຼັກສອງມີຫຍັງແດ່ ຕາມນີ້ແຫຼະ ໄປໄລ່ເບິ່ງ ໂຕໃດມັນກໍຂີດອອກ ຂີດອອກ ສຸດທ້າຍນີ້ເນາະ ເອົາຂໍ້ມູນກໍເອົາມາຈາກຫ້ອງຍອດເຫຼືອຫັ້ນແຫຼະ ນີ້ຄືກັນເນາະ. ບໍ່ເຮັດນີ້ກໍເນາະ ນີ້ແຕ່ລະອັນເນາະ ລວມໆກັນປະມານນີ້. ອັນນີ້ກໍເປັນພວກດອກເບ້ຍຫຍັງລວມກັນອອກມາ. ອັນນີ້ກໍຊິເປັນລວມຂອງໜີ້ສິນ. ໂຕນີ້ຊິມາລວມຂອງທຶນເນາະ ກໍຊິມາເລີຍ ທຶນຫຼັກ 3 ເນາະ ຫຼັກ 3 ລາຍລະອຽດຕາມນີ້ເລີຍເນາະ. ກວດເບິ່ງວ່າປະເພດນີ້ມີຫຍັງແດ່ ເບິ່ງໄປລຽງກັນຄືນ ລວມອອກມາໄດ້ທໍ່ນີ້. ອັນນີ້ເອົາໜີ້ສິນກັບທຶນບວກກັນໄດ້ທໍ່ນີ້ເນາະ ຖືກເນາະ. ມັນກໍແບບພື້ນຖານ ແຕ່ວ່າມັນຈະບອກລາຍລະອຽດຍິບຍ່ອຍ. ໂຕນີ້ຄືກັນ ເປັນໃບລາຍງານຜົນໄດ້ຮັບ ກໍຄືແບບເຮົາພື້ນຖານຫັ້ນແຫຼະ ວ່າມີມາຈາກໃສ ຈ່າຍຫຍັງແດ່ ຫຍັງຫັ້ນແຫຼະ ກຳໄລສຸດທິເຫຼືອເທົ່າໃດ ທ້າຍເຮົາກໍຕ້ອງໄປແຈ້ງແບບນັ້ນເນາະ. ນີ້ເນາະ ກໍມາເບິ່ງດອກເບ້ຍ ແລະ ຖືວ່າເປັນດອກເບ້ຍຮັບຈາກການເຄື່ອນໄຫວທະນາຄານ ຄືລະຫວ່າງທະນາຄານເນາະ ຕາມນີ້ເນາະ ຫຍິບມາໃສ່ຕາມນີ້ເລີຍ. ອັນນີ້ກໍຊິເປັນໂຕລາຍຮັບຈາກດອກເບ້ຍເນາະ. ເບິ່ງລາຍຈ່າຍຈາກດອກເບ້ຍ ກໍເອົາປະເພດລາຍບວກກັນເນາະ. ອັນນີ້ເວົ້າລາຍຮັບກັບດອກເບ້ຍແລ້ວເນາະ. ອັນນີ້ກໍແມ່ນໂຕກຳໄລຈາກການຂາຍວັດຖຸມີຄ່າເນາະ. ອັນນີ້ຫ້ອງນີ້ເນາະ ມາຜິດລຽງ ມາເບິ່ງໂຕຜິດລຽງ ບວກດອກເບ້ຍ ລາຍຮັບ ລາຍຈ່າຍ ດອກເບ້ຍ ວັດຖຸມີຄ່ານີ້ເນາະ ບວກກັນ ເອົາລົບກັນແລ້ວບວກໃຫ້ໂຕຊື້ຂາຍຄຳນີ້ເນາະ ຊິໄດ້ເທົ່ານີ້. ທີນີ້ ບັດນີ້ເຮົາມາເບິ່ງໂຕຜິດລຽງ ເຮົາມາເບິ່ງໂຕລາຍຈ່າຍ ປະເພດລາຍຈ່າຍ ຄ່າທຳນຽມຫຍັງ ແລະ ລາຍຮັບ ລາຍຮັບຈາກການເຊົ່າສິນເຊື່ອເນາະ ບໍ່ມີເນາະ. ລາຍຮັບຈາກການເຊົ່າທຳມະດາເນາະ ແມ່ນໂຕບວກກັນເນາະ. ໄປເບິ່ງໃບດຸ່ນດ່ຽງ ເອົາເກັບຫຍິບມາແຕ່ພຸ້ນເນາະ. ໂຕໃດທີ່ວ່າມີການຂາດທຶນກໍຕິດຄ່າລົບເນາະ, ໂຕໃດເປັນລາຍຈ່າຍກໍຕິດຄ່າລົບໄປ. ອັນນີ້ເຮົາກໍມານີ້ເນາະ ລວມໂຕທາງເທິງຫັ້ນເນາະ ເມື່ອກີ້ນີ້ເນາະ. ບັດນີ້ເຮົາກໍມາເບິ່ງຜົນກຳໄລຂອງເຮົາ. ຜົນກຳໄລກໍຄືເອົາລາຍຮັບບວກລາຍຈ່າຍຫັ້ນແຫຼະເນາະ ລົບລາຍຈ່າຍ, ແຕ່ວ່າຢູ່ນີ້ມັນເປັນການຕິດຄ່າລົບ ແຕ່ຢູ່ໃນວົງເລັບນີ້ເນາະ ກໍເປັນການລົບກັນເປັນໂຕ. ບັດນີ້ເປັນກຳໄລເນາະ ເປັນອາກອນກຳໄລ. ໂຕນີ້ຫັກມາແລ້ວ ຫັກອາກອນກຳໄລມາແລ້ວ ກໍຊິໄດ້ເປັນກຳໄລສຸດທິ ກໍຊິເທົ່ານີ້ເນາະ. ສ່ວນໂຕເຮົາປິດບັນຊີມາເລີຍເນາະ, ສ່ວນໂຕທີ່ເຮົາໄລ່ແບບພື້ນຖານເລີຍ ກໍຖືວ່າຖືກຕ້ອງເນາະ. ໂດຍຮອດນີ້ບົດເຮົາກໍອະທິບາຍສິ້ນສຸດເທົ່ານີ້ເນາະ. ຂອບໃຈທີ່ຕິດຕາມຮັບຟັງຈົນຈົບເນາະ. ຜິດພາດປະການໃດກໍໃຫ້ອາຈານຄອມເມັນຕື່ມເອົາ. ເຈົ້າ ຂອບໃຈ.